ປະເທດລາວເຮົານະ ຕົກຢູ່ໃນກັບດັກໜີ້ຂອງຈີນຫຼືຍັງ? ກ່ອນອື່ນນະ ເຮົາຕ້ອງມາຮູ້ຈັກຄຳວ່າກັບດັກໜີ້ຈີນເປັນແບບໃດ ແລະ ມີລັກສະນະເປັນແບບໃດນະ? ຄືປະເທດທີ່ມີລາຍໄດ້ນ້ອຍ ແລ້ວກູ້ເງິນຈຳນວນຫຼາຍຈາກປະເທດຈີນ ເພື່ອເຂົ້າມາລົງທຶນໃນໂຄງສ້າງພື້ນຖານ ແລະ ສຸດທ້າຍກໍບໍ່ສາມາດຈ່າຍໜີ້ສິນຄືນໄດ້ເນາະ, ຈົນຕ້ອງຍອມຍົກຊັບສິນຂອງຕົວເອງນະ ຫຼື ອະທິປະໄຕບາງສ່ວນໃຫ້ກັບປະເທດຈີນ. ມັນມີລັກສະນະແບບວ່າ ຈີນໃຫ້ກູ້ເງິນຈຳນວນກ້ອນໃຫຍ່ໆ ຈັ່ງຊີ້ນະ, ໂດຍສະເພາະກັບປະເທດທີ່ກຳລັງມີການພັດທະນານະ, ຢ່າງເຊັ່ນ ປະເທດລາວ, ປະເທດສີລັງກາ, ປະເທດປາກິສຖານ, ປະເທດເຄນຢາ ເປັນຕົ້ນນີ້. ເຊິ່ງມັນມີຫຼາຍປະເທດເນາະ, ແຕ່ຍົກຕົວຢ່າງປະເທດເຫຼົ່ານີ້ເປັນຕົ້ນເນາະ. ກູ້ມາເຮັດຫຍັງ? ກູ້ມາເພື່ອມາສ້າງສິ່ງຕ່າງໆ ຢ່າງເຊັ່ນ ສ້າງທ່າເຮືອ, ລົດໄຟ, ສ້າງເຂື່ອນ, ຖະໜົນຕ່າງໆ. ເງິນກູ້ຈາກຈີນນີ້ ສ່ວນຫຼາຍນະ ມີເງື່ອນໄຂເປັນປະໂຫຍດໃຫ້ກັບຈີນນະ. ອັນນີ້ເປັນເງື່ອນໄຂຂອງຈີນ ຄື ໜຶ່ງ ຕ້ອງໃຊ້ບໍລິສັດຈີນກໍ່ສ້າງ ເຫັນໄໝ? ສອງ ຕ້ອງຊື້ວັດສະດຸອຸປະກອນຈາກປະເທດຈີນເທົ່ານັ້ນ. ບາງຄັ້ງນະ ດອກເບ້ຍມັນກໍສູງກວ່າທະນາຄານໂລກກໍມີ. ອັນນີ້ ເມື່ອປະເທດລູກໜີ້ນະ ບໍ່ມີເງິນຈ່າຍນະ ອາດຈະຕ້ອງຍົກຊັບສິນເຫຼົ່ານັ້ນນະ ໃຫ້ກັບຈີນເຊົ່າແບບໄລຍະຍາວ ຢ່າງເຊັ່ນ 99 ປີບໍ ແລ້ວກໍຍອມໃຫ້ຈີນຫັ້ນບໍລິຫານໂຄງການແທນ ຫຼື ຫຼຸດອະທິປະໄຕບາງຢ່າງ ຢ່າງເຊັ່ນ ຄວບຄຸມທ່າເຮືອ, ພື້ນທີ່ເສດຖະກິດ ແບບນີ້ນະ. ອັນນີ້ເປັນຕົວຢ່າງຂອງປະເທດສີລັງການະ. ນີ້ເປັນເລື່ອງຈິງກ່ຽວກັບທ່າເຮືອແຮມບັນໂຕຕາ. ປະເທດສີລັງການີ້ກູ້ເງິນຈາກປະເທດຈີນເພື່ອມາສ້າງທ່າເຮືອແຮມບັນໂຕຕານີ້. ສຸດທ້າຍແລ້ວຈັ່ງໃດ? ບໍ່ມີເງິນຈ່າຍໜີ້ ແລ້ວເຊົ່າທ່າເຮືອໃຫ້ກັບຈີນນານເຖິງ 99 ປີ ໃນປີ 2017. ໂອ້ໂຫ ອັນນີ້ກາຍເປັນຕົວຢ່າງຄລາສສິກຂອງກັບດັກໜີ້ຈີນນະ. ແລ້ວປະເທດລາວເຮົາເດ ຕົກຢູ່ໃນກັບດັກໜີ້ຈີນຫຼືຍັງ? ລາວນະ ກູ້ເງິນຈາກປະເທດຈີນນະ ເປັນພັນລ້ານໂດລາສະຫະລັດນະ ເພື່ອມາສ້າງເສັ້ນທາງລົດໄຟລາວຈີນ ແລະ ສ້າງເຂື່ອນໄຟຟ້ານະ. ປັດຈຸບັນນະ ໜີ້ສ່ວນຫຼາຍນະ ຂອງລາວນະ ເປັນໜີ້ທີ່ມີຕໍ່ຈີນ, ແຕ່ຍັງບໍ່ເຖິງຂັ້ນແບບຕ້ອງຍົກຊັບສິນຄືກັບກໍລະນີສີລັງການະ. ແຕ່ລາວເຮົານະ ໃຫ້ຈີນມີບົດບາດສຳຄັນໃນເສດຖະກິດ. ອັນນີ້ນະ ມັນກໍອາດຈະມີຄວາມສ່ຽງເພີ່ມຂຶ້ນຫຼາຍນະ ຫາກເສດຖະກິດລາວນະບໍ່ຟື້ນຕົວນະ ແລະກະໜີ້ສິນຫັ້ນກໍຍັງຈະຄົງເພີ່ມຂຶ້ນສູງຕໍ່ໄປນະ. ສະຫຼຸບສັ້ນໆ ກໍຄືກັບດັກໜີ້ຈີນ ຄືສະຖານະການທີ່ປະເທດຍາກຈົນກູ້ເງິນຈາກປະເທດຈີນຫຼາຍເກີນໄປ ແລ້ວບໍ່ສາມາດຈ່າຍຄືນໄດ້. ສຸດທ້າຍນະ ຕ້ອງໄດ້ເສຍອະທິປະໄຕບາງສ່ວນ ຫຼື ຊັບສິນໃຫ້ກັບຈີນຄອບຄອງໄລຍະຍາວ. ແລະ ນີ້ແຫຼະຄືກັບດັກຂອງໜີ້ຈີນ.